ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍເຂົ້າປ່າຄືເກົ່າ, ຄືຕອນນີ້ກໍຢືນຢູ່ໃນປ່າຮຽບຮ້ອຍ. ຈຸດປະສົງວັນນີ້ນີ້ແມ່ນເຮົາເຂົ້າປ່າມາສ້າງທີ່ພັກ ແລ້ວກໍມານອນປ່າ. ເຊິ່ງທີ່ພັກທີ່ເຮົາຈະສ້າງໃນວັນນີ້ນີ້ເປັນທີ່ພັກທີ່ຄ່ອນຂ້າງຖາວອນ, ເຮົາຈະເຮັດໃຫ້ມັນດີ. ບາງທີນີ້ເຮົາອາດຈະພັກຫຼາຍມື້ຫຼາຍຄືນ. ແລ້ວທີ່ພັກທີ່ເຮົາຈະສ້າງຫັ້ນກໍແມ່ນເຮົາຈະສ້າງທາງຫຼັງເຮົານີ້ແຫຼະ, ບໍລິເວນນີ້ເລີຍເຮົາຈະສ້າງ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມການສ້າງທີ່ພັກຂອງເຮົາ ວ່າເຮົາຈະສ້າງໄດ້ຈັກມື້. ສຳລັບມື້ນີ້ນີ້ບໍ່ສຳເລັດແນ່ນອນ. ກ່ອນຈະລົງເຮັດວຽກເຮັດງານນີ້ໃສ່ສົບມື ໃສ່ສົບມືແບບນີ້ຕາມທີ່ພີ່ໆແນະນຳໃຫ້. ເຮົາຈະສ້າງທີ່ພັກແຖວບ່ອນໃກ້ຕົ້ນໄມ້ອັນນີ້ ໃກ້ຕົ້ນໄມ້ໃຫຍ່ ຫາໄມ້ແຕ່ຕົ້ນບຶງນັ້ນ ຫາຕົ້ນບຶງນີ້ ເອົາມາໃສ່. ເສົາເບື້ອງນີ້ນີ້ ເຮົາເອົາໄມ້ໂຕນີ້ມາຄ້ຳໃສ່ຕົ້ນໄມ້ອັນນີ້ ແລ້ວກໍເອົາໂຕນີ້ມາເຕັງໃສ່ ແຕ່ວ່າໂຕນີ້ຍັງຍາວ ເຮົາຕ້ອງຕັດ. ໄມ້ອັນນີ້ເປັນຕົວຄຶ່ງ ເພາະວ່າເຮົາບໍ່ໄດ້ໃຊ້ໄມ້ງາມແລ້ວ ເອົາຕົວນີ້ເປັນຕົວງາມ ນີ້ໆ. ສ່ຳນີ້ໜ້າຈະແໜ້ນ. ໂອເຄ ບາດນີ້ ເບື້ອງນີ້ນີ້ໃສ່ງ່າມຕົ້ນໄມ້ເລີຍ. ເບື້ອງນີ້ກໍຕົ້ນໄມ້ ແຕ່ວ່າບໍ່ມີງ່າມ ກໍເລີຍໃສ່ຕົວນີ້. ມີແຕ່ເຮັດເບື້ອງເທິງຕໍ່ອີກ. ດິນນີ້ມັນຄ່ອນຂ້າງເຫວຊັນແບບນີ້. ເບື້ອງເທິງນີ້ບາງທີເຮົາຊິສັບລົງດິນເລີຍ. ສັບລົງດິນ ບາງທີເຮົາຈະເອົາກະພາກມາປູ ແຕ່ວ່າເຮົາຈະບໍ່ປູຮອດດິນ. ສ່ຳນີ້ມັນຈຶ່ງພໍດີ ພໍດີສະເໝີກັບເບື້ອງລຸ່ມ. ຄວາມຫ່າງຂອງຕົງນີ້ສ່ຳນີ້ແຫຼະ ເຮົາໃສ່. ຮ້ອຍ ຫຼືວ່າເຮົາຍົກພື້ນ ແຕ່ເບື້ອງເທິງນີ້ເຮົາຊິເຮັດອັນເສົາບໍ່ໄດ້ ເພາະວ່າດິນມັນຊັນຫຼາຍ ມີແຕ່ເຮົາສຽບລົງດິນເລີຍ. ຄັນຊິເຮັດເສົານີ້ ໂອ້ ເບື້ອງນີ້ຕ້ອງສູງຂຶ້ນ ມີແຕ່ເຮົາຊິອອກຈາກທີ່ນີ້ໄປຫາບ່ອນກໍ່ໄມ້ໄຜ່ໄມ້ພຸງ ຕັດເອົາແລ້ວກໍມາປູ. ເຮົາເຂົ້າມາຮອດກໍ່ໄມ້ໄຜ່ແລ້ວ ແຕ່ວ່າເຮົາສັງເກດເບິ່ງອັນລຳໄມ້ໄຜ່ທີ່ເຮົາຈະຕ້ອງການນີ້ບໍ່ມີ. ມີແຕ່ຕົ້ນອ່ອນໆທີ່ມັນປົ່ງຂຶ້ນປີນີ້, ໂຕແກ່ໂຕເຮົາຊິໃຊ້ນີ້ມັນບໍ່ມີ. ໂອ້ຍ ທຸກຄົນເອີຍ ຈັກຊິເຮັດແບບໃດ. ໂຕອ່ອນນີ້ມີຫຼາຍ ນີ້ໆ ອັນນີ້ກໍແມ່ນແຫຼະ ໃຫຍ່ຢູ່ ແຕ່ວ່າມັນອ່ອນ ມັນປົ່ງປີນີ້. ຄັນໂຕປີກາຍນີ້ພໍດີເຮົາເອົາມາໃຊ້. ໂຕແບບນີ້ນີ້ມັນຫ່ຽວ ເອົາມາໃຊ້ໄດ້ ແຕ່ວ່າມັນຫ່ຽວ. ເຮົາຕັດເອົາໂຕລຳນ້ອຍ ເພາະວ່າລຳນ້ອຍນີ້ລຳມັນແກ່ແລ້ວ ລຳໃຫຍ່ນີ້ມີແຕ່ໂຕອ່ອນໆ. ໄມ້ພຸງທີ່ເຮົາຕັດກະໄດ້ແຕ່ສ່ຳນີ້ແຫຼະ ເຫຼືອນັ້ນມີແຕ່ໂຕອ່ອນໆ ບໍ່ຮູ້ວ່າມັນຊິພໍຫຼືບໍ່. ມີແຕ່ເຮົາແບກ ແລ້ວກະເບິ່ງບ່ອນໃດບ່ອນໜຶ່ງເໝາະສົມ ເຮົາຊິນັ່ງສັບເລີຍ. ເຮົາຊິນັ່ງສັບຢູ່ນີ້ແຫຼະ ເພາະວ່າບ່ອນນີ້ພື້ນທີ່ມັນຄ່ອນຂ້າງສະດວກແດ່. ບ່ອນເຮົາເຮັດທີ່ພັກ ແຕ່ມັນເຫວຊັນ ເຮົາສັບໂຕໃຫຍ່ນີ້ກ່ອນ. ຖ້າພາກແບບນີ້ນີ້ ເຮົາແອ້ມນີ້ຄັກຢູ່ ແຕ່ວ່າເຮົາປູນີ້ຢ້ານວ່າມັນຫັກງ່າຍ. ນີ້ເອົາເມືອແບບນີ້ຊະ. ໂອ້ຍ. ອາກາດໜາວ ແຕ່ວ່າເຮົາແບກໄມ້ໄຜ່ອັນນີ້ນີ້ ຮູ້ສຶກເຫື່ອແຕກ ຮ້ອນອີກບາດນີ້. ໂອ້ຍ ຂາກໆ ນ້ອຍໆ ນີ້ ແຕ່ວ່າກະໄມ້ແກ່ເດ້ ບໍ່ແມ່ນໄມ້ອ່ອນ ເຖິງວ່າມັນນ້ອຍກໍຕາມ. ໄມ້ໃຫຍ່ນີ້ມີຢູ່ ແຕ່ວ່າມັນອ່ອນ ເຮົາກໍເລີຍບໍ່ຕັດ ຕັດເອົາໄມ້ແກ່ຊະ. ເຮົາຜ່າໄມ້ເພື່ອເຮົາໜີບກັບຟາກທີ່ເຮົາປູ ຖ້າວ່າເຮົາບໍ່ໜີບ ຄືທຸກຄົນເບິ່ງຫັ້ນແຫຼະ ເຮົາຕ້ອງໜີບ. ເຮົາສັບຄືນອີກ ເພາະວ່າມັນບໍ່ພໍ ທຸກຄົນເອີຍ. ບຮ້ອຍ ເຮົາປູທີ່ພັກທີ່ນອນຂອງເຮົາ ຈົນຮອດ 6 ໂມງເລີຍທຸກຄົນເອີຍ. ໂອ້ຍ ຕອນນີ້ນີ້ເຮົາຮີບຊອກຟືນມາດັງໄຟຢູ່ນີ້ເລີຍ. ບັນຍາກາດກະເລີ່ມມືດເລີ່ມມົວແລ້ວ. ຂຸດບ່ອນເຮົາຈະດັງໄຟ. ປະຢູ່ນີ້ເລີຍຊະ. ກະທາເຮົາປະຢູ່ນີ້ແຫຼະ ມີແຕ່ເຮົາຊິດັງໄຟເລີຍ. ສັກໄວ້ຫຼັກກ່ອນ ເພາະວ່າອາກາດມັນຊິມືດ ເຮົາຊິເກາະດອກໄຟໄວ້ຢູ່ນີ້. ໃສ່ດອກໄຟໄວ້ ເຮົາຊິເຮັດອາຫານການກິນ ຊິຕົ້ມເຂົ້າກ່ອນ ຫຼືວ່າຫຸງເຂົ້າກ່ອນ. ກ່ອນຊິຈັບຊິບາຍເຂົ້າປາອາຫານ ລ້າງມື ວ່າມືຂອງເຮົາກະຄ່ອນຂ້າງເປື້ອນ ເຮົາຈັບເຂົ້າບາຍ ເຮັດທີ່ພັກທີ່ນອນ. ນ້ຳອັນນີ້ເຮົາລ້າງເຂົ້າກ່ອນ. ເຮົາຊິຄ້າງໝໍ້ອັນນີ້ກ່ອນ. ເຮົາເຮັດສອງບ່ອນ ບ່ອນເຮົາດັງໄຟ. ຖ້າວ່າເຮົາປົງອອກກ່ອນນີ້ ເຂົ້າມັນບໍ່ສຸກລະອຽດ ຕ້ອງໄດ້ເຮັດສອງບ່ອນ. ຢູ່ນີ້ເຮັດຂອງກິນ ອັນນີ້ເຂົ້າ. ອັນນີ້ປາທູເອົາມາຈາກບ້ານ ບໍ່ໄດ້ແນວອື່ນ ກິນແຕ່ປາທູທີ່ເຮົາຊື້ຫັ້ນແຫຼະ. ໂອ້ຍ. ສ່ວນຜັກນີ້ແມ່ນເຮົາໃສ່ຍອດໝາກອຶ ບໍ່ມີຜັກແນວອື່ນ. ເຂົ້ານີ້ໜ້າຈະສຸກລະອຽດແລ້ວ ລໍຖ້າແຕ່ຂອງກິນບາດນີ້. ສຳລັບຄືນນີ້ນີ້ແມ່ນເຮົາກິນເຂົ້າຄ່ອນຂ້າງຊ້າ ພໍດີຂອງກິນສຸກນີ້ໜ້າຈະໄດ້ປະມານ 8 ໂມງປາຍ ບາງທີກໍ 9 ໂມງຍັງເດ້ ເຮົາໄດ້ກິນເຂົ້າຈັກໜ້ອຍໜຶ່ງ. ກ່ອນທີ່ເຮົາຈະນັ່ງກິນເຂົ້ານີ້ ເຮົາຊິເອົາຜ້າບັດມາປູ ເພາະວ່າພື້ນນີ້ຄ່ອນຂ້າງເຢັນ. ຜ້າບັດນີ້ເຮົາຈະບໍ່ກາງ ມີແຕ່ເຮົາຊິປູໃສ່ທີ່ນອນເຮົາ. ບາງທີນີ້ຍັງເຢັນຢູ່ ເພາະວ່າກະພາກທີ່ເຮົາສັບອັນນີ້ກະມັນຄ່ອນຂ້າງປຽກ ບາງອັນມັນມີນ້ຳ ເວລາເຮົາສັບບາງທີນ້ຳມັນໄຫຼອອກມາ. ເຂົ້າກັບຂອງກິນກະສຸກ. ຕັກເຂົ້າໃສ່ສອງຖ້ວຍ. ທຸກຄົນອາດຈະງົງວ່າເປັນຫຍັງເຮົາຕັກສອງຖ້ວຍ. ກ່ອນເຮົາຊິກິນເຂົ້ານີ້ ປົດຫວກກ່ອນ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ບໍ່ແມ່ນເຂົ້າແລງດອກ ກິນເຂົ້າຊ່ວງ 8 ໂມງປາຍ 8 ໂມງປາຍ 9 ໂມງຍັງ. ເມື່ອກີ້ນີ້ອາເຕື້ອຍນີ້ເປັນມືກ້ອງ. ຖ້າວ່າ ວ່າເພິ່ນບໍ່ມາເປັນມືກອງນີ້ ໂອ້ ແຮງຄັກ ແຮງຊ້າ. ເພາະວ່າເຮົາໃຊ້ຂາກອງນີ້ຊ້າສຸດ ເຮົາຖ່າຍຄລິບ. ມີອັນມືກອງໃຫ້ແດ່ຢູ່. ກໍມັນຊ້ານີ້ນີ້ ເຮົາອອກຈາກບ້ານຊ່ວງ 1 ໂມງ ກໍເລີຍຊ້າ. ຖ້າວ່າເຮົາອອກຕັ້ງແຕ່ເຊົ້ານີ້ ໜ້າຈະບໍ່ຊ້າປານໃດດອກ. ລືມເອົາຊີ້ນມາຈີ່ ໄຟກຳລັງຂຶ້ນຢູ່. ຫອມດີ ຊີ້ນຄວາຍ. ກິນເຂົ້າແລ້ວນີ້ ກິນນ້ຳນີ້ຮູ້ສຶກວ່າມີແຮງສຸດໆເລີຍ. ຖ້າວ່າຍັງບໍ່ທັນກິນນ້ຳນີ້ ເຮົາກິນເຂົ້າອີ່ມຢູ່ ແຕ່ວ່າມັນບໍ່ຢາກຄັກ. ເມື່ອເຮົາກິນນ້ຳແລ້ວນີ້ ຮູ້ສຶກວ່າມີແຮງ. ເຮົາຍ່າງເບິ່ງຈາກທີ່ພັກທີ່ນອນຂອງເຮົາ ຍ່າງເບິ່ງບໍລິເວນໃກ້ເຮົານອນນີ້ແຫຼະ. ໂອ້ ຄັກ. ກາດເຢັນທຸກຄົນເອີຍ ລົມພັດ. ແຕ່ວ່າເຮົານອນຄືນນີ້ນີ້ແມ່ນຕົ້ນໄມ້ອັນນີ້ມັນບັງ ໝອກອີ່ຫຍັງມັນໜ້າຈະບໍ່ຖືກໂຕເຮົາດອກ ມັນບັງແລ້ວ ໃບໄມ້ບັງ. ໂອເຄ ສະບາຍໃຈແລ້ວບັດນີ້ ເຮົາຫຼັບເຮົານອນ ເພາະວ່າເຮົາໄດ້ຍ່ຽງເບິ່ງອ້ອມຮອບທີ່ພັກຂອງເຮົາ ກະບໍ່ມີບັນຫາຫຍັງເນາະ ທີ່ເຮົາຕ້ອງເຫັນ. ອາກາດຄ່ອນຂ້າງເຢັນພີ່ນ້ອງເອີຍ ຍັງບໍ່ທັນແອມຊ້ຳ. ນັ່ງຜິງໄຟກ່ອນ. ຜ້າຫົ່ມສອງຜືນ. ຜ້າຫົ່ມອັນນີ້ນີ້ ຜ້າຫົ່ມສຳລັບເຮົາເຂົ້າປ່ານະ ນອນປ່າ. ເອົາ ຕຸ້ມ ພໍໄດ້ອຸ່ນ ອາກາດໜາວແບບນີ້ ນັ່ງຜິງໄຟໃນປ່າ. ເຮົາເຮັດວຽກເມື່ອຍກໍຮູ້ສຶກວ່າຫິວນອນໄວ ຢາກນອນພັກຜ່ອນ. ຜ້າຫົ່ມອັນນີ້ ຜ້າຫົ່ມທີ່ອຸ່ນເດ້ ມັນນຸ້ມດີ ຜ້າຫົ່ມລຸ້ນນີ້. ເຖິງເວລາທີ່ເຮົາຕ້ອງເຂົ້ານອນແລ້ວທຸກຄົນເອີຍ. ເຈົ້າຊິນອນເບື້ອງໃດ? ໃກ້ໄຟຫຼືວ່າເບື້ອງນີ້? ນອນໃກ້ໄຟ. ໂອ້ ເລືອກນອນເບື້ອງໃກ້ໄຟນີ້ ສົງໄສນີ້ອຸ່ນແຮງເນາະ. ເອົາ ອະນຸຍາດໃຫ້ເພິ່ນນອນໃກ້ໄຟຊະ. ເຮົານອນເບື້ອງສູງອັນນີ້. ໂອ້ຍ ອາກາດເຢັນໆ. ນອນຄືນນີ້ນີ້ບໍ່ໄດ້ກາງຜ້າບັດ ແຕ່ແຄ່ແນ່ມີໃບໄມ້ ເຮົານອນໃກ້ຕົ້ນໄມ້ອັນນີ້. ສຳຄັນນີ້ ເຮົານອນອຸ່ນກໍພໍ ເພາະວ່າເວລາມັນເຈາະແດ່ ເຮົາກິນເຂົ້າໄປຈົນ 9 ໂມງ. ໂອເຄທຸກຄົນ ມີແຕ່ເຮົາຊິປິດໄຟແລ້ວກະນອນ. ສ່ວນດອກໄຟອັນນີ້ໄວ້ໃກ້ໆຫົວເຮົາ ສະບາຍ ເຮົາຍ່ຽງເບິ່ງສິ່ງເຮົາຢາກເບິ່ງ. ຢ້ານວ່າມີຫຍັງທີ່ເຮົາພົບເຮົາເຈີບັນຫາຊ່ວງກາງຄ່ຳກາງຄືນ ເຮົາກໍຈັບເອົາມາຍ່ຽງງ່າຍ. ກາງເດິກກາງເຢັນເຂົ້າ.